ທັກທາຍສະບາຍດີທຸກຄົນ ສະບາຍດີທຸກທ່ານເດີ ບໍ່ໄດ້ພໍ້ກັນມື້ໜຶ່ງເນາະ ສະບາຍດີ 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 ບໍ່ວ່າຊິເປັນພີ່ນ້ອງຢູ່ທາງຝັ່ງໄທ ຝັ່ງລາວ ແລະ ຢູ່ທາງຕ່າງປະເທດເດີ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຢູທູບຕຸສິດປັນສຸກເດີ ພີ່ນ້ອງເອີຍ. ພີ່ນ້ອງ ກຳລັງຊິເດີນທາງ ຂັບລົດເອົາເຂົ້າອອກໄປສົ່ງໃຫ້ນາຍຕຳຫຼວດທຸກຄົນເນາະ ເພິ່ນສັ່ງເຂົ້ານຳ ຮອບແລງມື້ນີ້ ກໍເລີຍຊິມີເລື່ອງມາເວົ້າໜ້ອຍໜຶ່ງຊະທຸກຄົນເນາະ. ກໍມີແມ່ຮັກເນາະ ແມ່ຮັກຢູ່ທາງເມກາ ເພິ່ນໃຫ້ສົ່ງຄລິບ ເພິ່ນສົ່ງຄລິບມາໃຫ້ເບິ່ງ ຄລິບອັນນາງມະນາວ ຫຼືວ່າສາວມະນາວແຫຼະພີ່ນ້ອງ ບໍ່ເວົ້ານ້ອງມະນາວເດ້ ລາວໃຫຍ່ແລ້ວເນາະ ລາວໄດ້ລູກໄດ້ຜົວໄດ້ ຊິຮອດ 30 ກະເຈດຕະນາພີ່ນ້ອງ ເຈດຕະນາທີ່ຕຸສິດອອກມາເວົ້ານີ້ກະບໍ່ໄດ້ມີເຈດຕະນາຈະມາຊ້ຳເຕີມມະນາວ ຫຼືວ່າເວົ້າໃຫ້ໃຜແຕ່ຢ່າງໃດເດີທຸກຄົນເດີ ຂໍເວົ້າແບບຊີ້ກ່ອນຊະເນາະ. ກະຕິດຕາມຂ່າວເພິ່ນຢູ່ຫ່າງໆ ຕິດຕາມຂ່າວເພິ່ນຢູ່ແບບຫ່າງໆຫັ້ນນະ. ຮາໂຫຼ ສະບາຍດີ ກຳລັງອອກໄປເດີ ເຮົາຊິອອກໄປປະໃຫ້ຢູ່ສູນບຳບັດນັ້ນແຫຼະ. ອອກມາແລ້ວເດ້ນີ້ ອອກມາແລ້ວ ຊິຮອດແລ້ວເດ້ ເຮົາຊິຮອດແລ້ວ ເຮົາອອກມາແລ້ວ ອອກມາແລ້ວ ຮອດເຊໂນແລ້ວ. ໂດຍ ໂດຍ ເອົາ 600,000 ນຳກໍໄດ້ ເຮົາຂາຍ 650,000 ໂດຍ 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 600,000 ໂດຍ ໂດຍ. ມີອັນແມ່ເນາະ ເພິ່ນສົ່ງຄລິບໃຫ້ເບິ່ງວ່າ ກໍບໍ່ໄດ້ວ່າໂທດຜູ້ໃດດອກພີ່ນ້ອງເນາະ ມີເພິ່ນສົ່ງຄລິບອັນຂອງມະນາວ ມີຢູທູບເບີຊ່ອງໜຶ່ງເພິ່ນຖ່າຍຄລິບຂອງມະນາວຫັ້ນແຫຼະທຸກຄົນ ກະບໍ່ໄດ້ວ່າໃຫ້ເອັຟຊີຕຸສິດໄປໂຈມຕີເພິ່ນເດີພີ່ນ້ອງເດີ ອັນນີ້ແຄ່ຕຸສິດຊິມາຊີ້ແຈງ ເພາະວ່າມີຄຳໜຶ່ງທີ່ມະນາວວ່າ ກ່ຽວກັບຢາຫັ້ນແຫຼະ ກໍເລີຍຊິອອກມາຊີ້ແຈງຊະເນາະ ເພາະວ່າກ່ຽວກັບຢາລ່າສຸດນະ ເພາະວ່າເປັນເອື້ອຍຂອງຕຸສິດເດ້ພີ່ນ້ອງ ເອື້ອຍຂອງຕຸສິດນະ ເປັນຄົນໄປຕໍ່ຢາເນາະ ໄປຕໍ່ຢາມາໃຫ້ ແລະ ມະນາວນະເວົ້າວ່າສົງໄສເນາະ ລາວເຮັດວຽກ ລາວເມື່ອຍ ລາວຫາຍໃຈບໍ່ຕິດ ຊິແມ່ນເພິ່ນປ່ຽນຢາເນາະ ເພິ່ນອາດຊິແພ້ຢາ ຊັອກຢາຫັ້ນນະທຸກຄົນ ກໍເລີຍເຮັດວຽກບໍ່ໄດ້ ເມື່ອຍເນາະ ຊິມາຊີ້ແຈງເລື່ອງນີ້ແຫຼະທຸກຄົນເນາະ. ກະຕິດຕາມຢູ່ເດ້ ຕຸສິດກະຕິດຕາມຢູ່ ພຽງແຕ່ວ່າຄືທຸກຄົນຮູ້ຫັ້ນແຫຼະ ຕຸສິດກະຊີ້ແຈງໄປວ່າບໍ່ໄດ້ຖ່າຍຄລິບຖ່າຍຫຍັງແລ້ວເນາະ ຖືວ່າຈົບເນາະ ຖືວ່າລ່າສຸດກະຊ່ອຍເລື່ອງຢາເນາະ ເປັນຈຸດປະສົງຂອງຜູ້ໃຫຍ່ ຂອງແມ່ບຸນເກີດນັ້ນແຫຼະ ແມ່ບຸນເກີດ ພໍ່ສົມສະໜຸກຖາວອນນັ້ນແຫຼະເນາະ ເພິ່ນກະມີຄວາມເມດຕາເອັນດູສົງສານໃຫ້ໂອກາດເພິ່ນອີກ ຫຼືວ່າຊື້ຢາໃຫ້ນີ້ ຫ້ວຍ ເຄິ່ງປີພຸ້ນໃດ໋ທຸກຄົນເອີຍ ສາວກຶມລາວໄປຕໍ່ໃຫ້ອີກເນາະ ແລະ ເນາະ ປະເດັນເລື່ອງຢານີ້ເດີ ຂ້ອຍຊິຊີ້ແຈງ ຊິເວົ້າສູ່ທຸກຄົນຟັງເນາະ. ອັນນີ້ໃນຖານະທີ່ວ່າຂ້ອຍກະຜູ້ໜຶ່ງທີ່ຕອນໄປນີ້ ທ່ານໝໍເພິ່ນກວດຄັກໄດ໋ ຕອນເອົາມະນາວໄປນະທຸກຄົນ ເພື່ອເພິ່ນຊິຈັດຢາໃຫ້ເນາະ. ກ່ອນທີ່ຊິໃຊ້ຢາໂຕນີ້ນະ ຄືທຸກຄົນກໍຮູ້ນະ ລາວຮອດ ລາວເປັນບ້າທຸກຄົນ ລາວເປັນບ້າ ເຫັນບໍ່? ລາວແລ່ນຢູ່ຊື່ ລາວກໍແລ່ນ ຄົນກໍຖືກ້ອງແລ່ນນຳກົ້ນລາວ ເຫັນບໍ່? ລາວເປັນບ້າ ລາວແລ່ນ ລາວປ່ວງ ລາວໄປເຮືອນໃດ ລາວຢາກໄດ້ຫຍັງ ລາວກໍຈັບເອົາ ຈັບເອົາ. ລາວອາດຊິມີສະຕິແດ່ ບໍ່ມີສະຕິແດ່ ລາວກໍຊິແບບອັນນັ້ນໄປເລີຍຫັ້ນນະທຸກຄົນເນາະ. ແຕ່ ອາໂລ ອໍ ໂອເຄ ໂອເຄ ໂອເຄ. ແລະ ຢາໂຕນີ້ເນາະ ເພື່ອເພິ່ນຊິເຮັດອອກມາໃຫ້ ຄືຕຸສິດເວົ້າຫັ້ນແຫຼະ ເພິ່ນກວດເບິ່ງຄັກວ່າ ອັນທີ່ລາວເປັນໂລກນະ ແມ່ນລາວເປັນແທ້ ໂລກບ້າຫັ້ນແຫຼະ ພີ່ນ້ອງ ວ່າຊັ້ນຊະ ແຕ່ກີ້ນະ. ແລະ ເພິ່ນກໍໃຫ້ຢາມານີ້ ທຸກຄົນກໍເຫັນນຳກັນເນາະ ທຸກຄົນກໍເຫັນ ທຸກຄົນກໍສັງເກດ ກໍເຫັນນຳກັນວ່າລາວດີເນາະ ລາວດີ ລາວເຊົາ ຈັກດີບໍ່ດີ ລາວຈົນໄດ້ຜົວ ແມ່ນຫຍັງກໍຮູ້ຈັກເບິດ ຮູ້ຈັກເບິດ. ແຕ່ສິ່ງທີ່ເວລາເຮົາເວົ້າກັບລາວນີ້ ວ່າຜູ້ໃຫຍ່ຊິໃຫ້ນູ້ນນັ້ນນີ້ນີ້ ລາວຊິຈື່ຂຶ້ນໃຈເລີຍ ທຸກຄົນເອີຍເນາະ. ມະນາວນີ້ ລາວຊິຈື່ຂຶ້ນໃຈ ຈື່ທຸກຢ່າງ ທຸກຄຳເວົ້າເລີຍ. ຄັນວ່າແບບວ່າ ຜູ້ນັ້ນຜູ້ນີ້ຊິເອົານັ້ນເອົານີ້ໃຫ້ ຫຼືວ່າຊິພາໄປຫັ້ນໄປນີ້ນີ້ ລາວຊິແບບຈື່. ເຮົາກໍບໍ່ຮູ້ວ່າລາວແກ້ງເອົາບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າເລື່ອງຢານີ້ແມ່ນ ບໍ່ແມ່ນນະ ຢາໂຕນີ້ຫັ້ນນະທຸກຄົນເດີ ຂ້ອຍຊິຢືນຢັນເດີ. ກະອອກມາປົກປ້ອງເນາະ ປົກປ້ອງຜູ້ທີ່ໄປຊື້ຢາແດ່ ຄືເອື້ອຍຂ້ອຍເນາະ ແລ້ວກະອີ່ຕົນຜູ້ໃຫຍ່ເນາະ ທີ່ເພິ່ນຊ່ອຍເລື່ອງຢາຫັ້ນແຫຼະເນາະ. ຢ້ານເພິ່ນເສຍໃຈຫັ້ນນະເນາະ. ເລື່ອງຢານີ້ບໍ່ແມ່ນວ່າເພິ່ນຊິໃຫ້ຢາກ່ຽວກັບພວກບ້າຫັ້ນນະພີ່ນ້ອງເນາະ ພວກເປັນບ້າ ພວກໂລກຊຶມເສົ້າ ພວກຢາຊະນິດນີ້ນະ ມັນບໍ່ໄດ້ມີຂາຍໃດນຳຮ້ານໃດ. ຕຸສິດຊິເວົ້າຊີ້ຊະ ຕາມຮ້ານນະມັນບໍ່ໄດ້ມີຂາຍເດ້ ຕ້ອງທ່ານໝໍ ຕ້ອງທ່ານໝໍໃຫຍ່ ທ່ານໝໍໂດຍຕົງເລີຍໄດ໋ ເພິ່ນອອກໃຫ້ ເພິ່ນກວດແລ້ວເພິ່ນຈັ່ງອອກໃຫ້ໄດ໋. ບໍ່ແມ່ນວ່າເຮົາໄປຫາເອົາໂລດ ເຈົ້າຖືໄປໂລດ ອັນຖົງຢານະ ຫຼອດຢານະ ເຈົ້າໄປເລາະຊື້ໂລດ ເຂົາບໍ່ໄດ້ຂາຍໃຫ້ເຈົ້າໃດ໋ ມັນບໍ່ໄດ້ມີຊ້ຳ. ມັນຕ້ອງຢູ່ໃນສະເພາະກ່ຽວກັບອັນ ສະເພາະດ້ານນີ້ ລະດັບ ແລ້ວກະທ່ານໝໍກະລະດັບດັອກເຕີພຸ້ນໃດເນາະ ລະດັບດັອກເຕີພຸ້ນໃດອອກໃຫ້. ແລະຜູ້ທີ່ບໍ່ຮູ້ນີ້ຊິເຂົ້າໃຈຢູ່ບໍ່ຄຳວ່າດັອກເຕີເນາະ? ຢ້ານວ່າຜູ້ໃດທີ່ບໍ່ໄດ້ຮ່ຳຮຽນ ຢ້ານບໍ່ຈັກຄຳວ່າດັອກເຕີ ທີ່ຮູ້ຈັກແຕ່ວ່າແພດວ່າໝໍ. ດັອກເຕີນີ້ກໍຄືເປັນລະດັບອາຈານຂອງທ່ານໝໍ ຂອງແພດຂອງໝໍໄດ໋ ດັອກເຕີ. ຈົບນີ້ລະດັບປະລິນຍາເອກ ຖືວ່າສູງສຸດໃນລະດັບຄວາມຮູ້ເນາະ ຈັ່ງຂຶ້ນເປັນດັອກເຕີໄດ້. ອັນດັບແລກນະ ເຮົາຮຽນຈົບນີ້ ມ.7 ເນາະ ມ.7 ຫຼືວ່າ ມ.6 ຄາວແຕ່ກີ້ ແລ້ວຕໍ່ມາແລ້ວຊັ້ນສູງ ຊັ້ນສູງແລ້ວຕໍ່ມາແລ້ວ ມັນມີຊັ້ນກາງເນາະ ຊັ້ນສູງ ຄາວແຕ່ກີ້. ແຕ່ຄືຄູ່ມື້ນີ້ມັນບໍ່ມີແລ້ວ ຄືຊິບໍ່ມີແລ້ວ ຊັ້ນກາງ ຊັ້ນສູງ ແລະຫຼັກຕົ້ນໆນະຄືລະດັບປະລິນຍາຕີເນາະ ລະດັບປະລິນຍາຕີ ປະລິນຍາຕີ ແລ້ວຕໍ່ມາປະລິນຍາໂທ ຈົບຕີແລ້ວ ຄືຂ້ອຍໄປຮຽນປະລິນຍາຕີນີ້ ຂ້ອຍຢາກຕໍ່ອີກ ກໍໄປຕໍ່ໂທ ປະລິນຍາໂທແລ້ວໄປປະລິນຍາເອກ ປະລິນຍາເອກຄືຈົບຫຼັກສູດໃນຄະນະນັ້ນນະ ຄືຂຶ້ນເປັນດັອກເຕີເນາະ ເປັນອາຈານບາດນີ້ ລະດັບດັອກເຕີ. ອັນນີ້ຄືກັນ ລະດັບດັອກເຕີເນາະ ເພິ່ນອອກຢາໃຫ້ ແລະບໍ່ແມ່ນວ່າເຮົາຊິຍ່າງເຂົ້າໄປຊື້ແບບມົ້ວຊົ່ວ. ຄືມະນາວນີ້ລາວມີປະຫວັດແລ້ວພີ່ນ້ອງ ລາວມີປະຫວັດໃນຄອມພິວເຕີແລ້ວ ຢາກໍເພິ່ນໃຫ້ຢານີ້ ເພິ່ນກະບໍ່ແມ່ນວ່າຊິໃຫ້ສຸ່ມສີ່ສຸ່ມຫ້າເດ້ເນາະ. ແລະເລື່ອງຢານີ້ເພິ່ນກະບອກຢູ່ວ່າມັນກະມີຜົນຂ້າງຄຽງ ແຕ່ກະມັນກະບໍ່ເຖິງຂັ້ນແບບຮຸນແຮງດອກເນາະ. ມັນກະ ເວົ້າງ່າຍໆ ມັນກະເປັນຢາທີ່ວ່າລະງັບເນາະ ຫຼືວ່າປິ່ນປົວລະບົບປະສາດຫັ້ນແຫຼະເນາະ. ມີແຕ່ວ່າ ຄືທຸກຄົນໄດ້ຍິນນັ້ນແຫຼະເນາະ. ຄືທຸກຄົນໄດ້ຍິນມະນາວເວົ້າ ຂ້ອຍກໍເຂົ້າໄປຟັງດົນເຕີບເນາະ ກໍມີແຕ່ວ່າລາວເວົ້າວ່າເມື່ອຍ ຖືກຕ້ອງແລ້ວ ຄັນລາວວ່າເມື່ອຍ ບໍ່ຢາກ ພັກຜ່ອນ ເມື່ອຍ ບໍ່ຢາກເຮັດນະ ເມື່ອຍນະ ອັນເຮັດວຽກແລ້ວເມື່ອຍ ກໍເຂົ້າໃຈເນາະ ເຂົ້າໃຈ ມີແຕ່ນັ້ນແຫຼະເນາະ ທຸກຄົນໃຫ້ເຂົ້າໃຈ ຂ້ອຍນີ້ເຂົ້າໃຈທີ່ສຸດເລີຍ ນິໄສມະນາວ ວ່າລາວເປັນຄົນຈັ່ງໃດຫັ້ນນະ ທຸກຄົນເນາະ ມີແຕ່ວ່າຢາກໃຫ້ມັນເປັນຜົນດີຕໍ່ໂຕນ້ອງເພິ່ນ ກໍມີຫຍັງກໍຢາກໃຫ້ເພິ່ນເວົ້າຄວາມຈິງໂລດເນາະ ອັນວ່າເພິ່ນຄິດຮອດບ້ານເນາະ ເພິ່ນຄື ຂ້ອຍກໍຕິດຕາມຫ່າງໆຢູ່ເດ້ ວ່າເພິ່ນໄປທຳງານ ໂອ້ ດີໃຈ ເພິ່ນໄປກັບຜົວເພິ່ນ ກໍເຫັນ FC ຄອມເມັນວ່າ ໂອ້ຍ ຊິໄດ້ຈັກມື້ເດເນາະ ວ່າຊັ້ນ ກະເຮົາກໍບໍ່ຮູ້ຈັກນຳແຫຼະເນາະ ເພາະວ່າເຮົາກໍເປັນກຳລັງໃຈໃຫ້ແຫຼະ ຕຸສິດກໍໄດ້ ບາດນີ້ພໍໄດ້ຍິນຂ່າວວ່າເພິ່ນຊິກັບມາ ກັບມາແລ້ວເພິ່ນໃຊ້ຂໍ້ອ້າງວ່າ ຢ້ານຊອກ ຄືຊອກຢາ ຢ້ານເປັນນຳຢາ ເພິ່ນປ່ຽນຢາໃຫ້ຫັ້ນນະ ເພິ່ນວ່າເພິ່ນປ່ຽນຢາ ອາດຊິຕິວ່າເປັນຍ້ອນຢາຍ້ອນຫຍັງເນາະ ມີແຕ່ວ່າຂ້ອຍຊິຝາກແບບຊີ້ ບາດນີ້ເນາະ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນພ້ອມຕ້ອງການກັນແບບນີ້ໄດ໋ພີ່ນ້ອງເອີຍ ຖ້າວ່າເຂົາ ຄັນວ່າລາວຄຶດເນາະ ຫຼືວ່າອາດຊິມີໃຜຄຶດຄືລາວບໍ່ ຜູ້ໃດຟັງລາວແລະເຊື່ອລາວຫັ້ນນະເນາະ ຄຶດຄືລາວນະ ວ່າເປັນນຳຢາ ຊອກຢາ ບໍ່ຖືກກັບຢາ ເປັນຍ້ອນຢາ ເຂົາປ່ຽນຢາໃຫ້ອີ່ຫຍັງນູ້ນນັ້ນນີ້ຊັ້ນຊີ້ນະ ຂ້ອຍ ຜູ້ໃຫຍ່ເພິ່ນວ່າ ຢາກໃຫ້ເອົາຢາມາສົ່ງຄືນເນາະ ເອົາຢາມາສົ່ງຄືນ ແລ້ວກະໃຫ້ລາວໄປຕໍ່ກວດເອງ ມີໃຜມີຄວາມສາມາດ ອາດຊິມີຢູ່ດອກ ຂ້ອຍວ່າມັນບໍ່ຍາກດອກເນາະ ກະຊິໃຊ້ເງິນກະໄປເທື່ອໜຶ່ງກະປະມານ 5-6 ພັນ ຫຼືວ່າປະມານ 10,000 ແຫຼະເນາະ ເພື່ອຄ່າລົດຄ່າລາງ ເພື່ອພາລາວຊື້ຫັ້ນຊື້ນີ້ອີກ ຄັນພາລາວໄປກວດກໍໄດ້ ເພື່ອພາລາວໄປຫຼິ້ນໄປທ່ຽວແຫຼະເນາະ ລາວໄປລາວພັດຢາກໄດ້ຫັ້ນໄດ້ນີ້ໄດ໋ ກໍມີຢູ່ດອກຜູ້ໃຈດີ ຄິດວ່າຫັ້ນແຫຼະ ສະຫຼຸບງ່າຍໆວ່າ ຄັນວ່າຢ້ານແພ້ຫືດແພ້ຢາ ຢ້ານວ່າເປັນນຳຢາ ມີແຕ່ເອົາຢານະມາສົ່ງໄວ້ຄືນເນາະ ມາສົ່ງໄວ້ ເອົາມາຄືນ ແລ້ວກະເຮົາຊິເອົາໄປຄືນແພດຄືນໝໍເພິ່ນເນາະ ແຕ່ຂ້ອຍບອກໄວ້ຕົງນີ້ເລີຍວ່າ ລະດັບໂຮງໝໍ ໂຮງໝໍຂອງຫຼວງອີກ ຢູ່ມຸກດາຫານ ໂຮງໝໍທີ່ວ່າໃຫຍ່ເດ້ ບໍ່ແມ່ນໂຮງໝໍມາກອກມາແກັກ ກະປອກກະແປັກເດ້ພີ່ນ້ອງເອີຍ ບໍ່ແມ່ນໂຮງໝໍທີ່ວ່າເຮົາເວົ້າອັນຫຼິ້ນໆ ປິດຕົວະອຳເອົາເດ້ ເຮົາກະຖ່າຍຈົນໃຫ້ເຫັນຮອດຄລິບເນາະ ແລ້ວກະອອກຊື່ຂອງຄົນເຈັບຄົນໄຂ້ ແມ່ນຫຍັງແມ່ນຫຍັງຄັກແນ່ຫັ້ນນະເນາະ ມີແຕ່ວ່າໃຫ້ໄປເອງເນາະ ຄັນຢ້ານຊອກ ຢ້ານເປັນນູ້ນນັ້ນນີ້ນະ ໃຫ້ໄປເອງ ໃຫ້ພາ ໃຫ້ໃຜກໍໄດ້ເນາະ ຂ້ອຍບໍ່ໄດ້ວ່າ ແລ້ວກະຢືນຢັນກັບ FC ວ່າບໍ່ໃຫ້ໄປໂຈມຕີກັນເດີພີ່ນ້ອງ ບໍ່ໃຫ້ໄປໂຈມຕີຊ່ອງຢູທູບທີ່ຖ່າຍລາວ ເຮົາກໍບໍ່ຕ້ອງໂຈມຕີກໍໄດ້ ເພາະວ່າຄືເຮົາຮູ້ຢູ່ແລ້ວວ່ານິໄສຂອງມະນາວນະເປັນຈັ່ງໃດເນາະ ແລ້ວກະຢາກໃຫ້ນ້ອງເພິ່ນນະເວົ້າຄວາມຈິງ ບໍ່ຢາກໃຫ້ອ້າງອີງໃສ່ຢາເນາະ ກໍຄືວ່າແຫຼະ ຈັກຊິວ່າຈັ່ງໃດ ຫາກລາວນະຢາກມາ ລາວຢູ່ໃສກໍບໍ່ໄດ້ເຫິງດອກພີ່ນ້ອງເອີຍ ລາວກໍຄິດຮອດແມ່ ຄິດຮອດນ້ອງລາວ ຄອບຄົວລາວນະ ບໍ່ຕິດອກເນາະ ກະພໍ່ຮັກແມ່ຮັກຂ້ອຍ ລາວແຮງເວົ້າເດັດຂາດແລ້ວພີ່ນ້ອງເອີຍ ລວມທັງຂ້ອຍນີ້ກໍພິຈາລະນາເປັນອາທິດໄດ໋ ເພື່ອຊິຕັດສິນໃຈ ແລ້ວກໍໃຈແຂງ ຖືວ່າປ່ອຍໃຫ້ມະນາວໄປຕາມບຸນ ຕາມຊີວິດຂອງໃຜຂອງມັນນັ້ນແຫຼະພີ່ນ້ອງ ຕາມບຸນຕາມກຳວ່າຊັ້ນຊະ ເຮົາພະຍາຍາມຢາກດຶງຂຶ້ນຢູ່ເນາະ ແຕ່ວ່າເຂົາກໍໃຊ້ຊີວິດຂອງເຂົາໄປແຫຼະ ເອົາຕົວລອດຢູ່ດອກເນາະ ແຕ່ເວົ້າເພິ່ນວ່າ ມີແຕ່ວ່າ ຄັນວ່າຊິອ້າງໃສ່ຢາລະບໍ່ແມ່ນດອກ ຄັນວ່າຜິດ ຄັນວ່າຊິຊອກ ຄືຊອກຢາ ຄັນຜິດຄືແຕ່ເກົ່ານະ ລາວກໍບໍ່ຟື້ນມາດອກ ຕັ້ງແຕ່ກີ້ລາວເປັນບ້ານະ ລາວກໍບໍ່ຟື້ນມາເທົ່າຄູ່ມື້ນີ້ດອກ ແລະຄັນວ່າເມື່ອຍ ຄັນວ່າເມື່ອຍ ເຮັດວຽກລະເມື່ອຍໂລດ ຜິດຢາເຮັດວຽກລະເມື່ອຍ ເມື່ອຍເຂົ້າ ເມື່ອຍເຂົ້າ ແຕ່ເວລາລາວຢູ່ບ້ານນີ້ ລາວຍ່າງນີ້ບໍ່ເມື່ອຍ ລາວກໍເຄີຍບອກຂ້ອຍເດ້ໃນຄລິບ ພີ່ນ້ອງ ເຮັດວຽກນີ້ເມື່ອຍບໍ່? ເມື່ອຍ ລາວວ່າ ເມື່ອຍ ມີແຕ່ຢາກພັກ ຄັນເຮັດວຽກ ຄັນໄປຫຼິ້ນເດ້ຊະ ເມື່ອຍ ເມື່ອຍຢູ່ ຫາກອົດເອົາ ໄປໄດ້ຢູ່ ລາວວ່າ ມີເດ້ ໃນຄລິບຂ້ອຍມີເດ້ ອັນນີ້ບໍ່ແມ່ນວ່າຊ້ຳເຕີມລາວດອກ ກໍຄືວ່າສົງສານຢູ່ທີ່ລາວເປັນແບບຊີ້ນະ ກໍຄິດວ່າລາວກໍບໍ່ຢາກເປັນດອກພີ່ນ້ອງ ແຕ່ວ່າຂ້ອຍກໍຕ້ອງອອກຊີ້ແຈງໃຫ້ FC ຮັບຊາບນຳ ຢ້ານວ່າເອື້ອຍຂ້ອຍນະໄປຊື້ເອົາຫືດເອົາຢາ ຢາລະງັບທຳມະດາບໍ່ ຢາແບບມັນບີບຫົວໃຈບໍ່ ຢາລະງັບທີ່ແບບວ່າເອົາມາສັກແລ້ວເຮັດໃຫ້ນອນໃຫ້ຫຍັງ ເຮັດໃຫ້ເມື່ອຍ ມັນບໍ່ແມ່ນເດີພີ່ນ້ອງ ບໍ່ແມ່ນ ສັກມັນກໍໃຊ້ຊີວິດໄດ້ປົກກະຕິເນາະ ຊື່ລາວມີໃນຄອມ ແມ່ນ ແບບຄົນທົ່ວໄປໃຊ້ຊີວິດແບບປົກກະຕິ ພຽງແຕ່ວ່າຂຶ້ນກັບຄົນ ແບບວ່າຊິເປັນຈັ່ງໃດຫັ້ນນະ ຂຶ້ນກັບນິໄສຄົນຊະ. ເຮົາກໍບໍ່ເວົ້າ ບໍ່ລົງເລິກຫຼາຍດອກ ຂຶ້ນກັບໂຕລາວເອງເນາະ. ແລະ ກໍຢາກໃຫ້ລາວເວົ້າຄວາມຈິງ ຄືເວົ້ານະ ບໍ່ຢາກໃຫ້ອ້າງອີງສາຍາ ແບບວ່າຢາກມາຄິດຮອດບ້ານ ເຮົາຢູ່ບໍ່ໄດ້ ຢູ່ບໍ່ໄດ້ ເຮົາຄ້ານເຮັດວຽກ ເມື່ອຍ. ຄັນວ່າຢູ່ບ້ານບັດ ແບບວ່າໄດ້ໄປເລາະໄປຫຍັງນະ ຊິແມ່ນລາວກໍຄິດຮອດ ແບບລາວຢາກເລາະໄປຫັ້ນໄປນີ້ ຕາມສະໄຕຂອງລາວແຫຼະ ບໍ່ໄດ້ຕິ ບໍ່ໄດ້ຕິດອກພີ່ນ້ອງເອີຍເນາະ. ພຽງແຕ່ວ່າເຮົາອອກມາຊີ້ແຈງວ່າກ່ຽວກັບຢາ ຕຸສິດກ່ຽວກັບຢາເດີພີ່ນ້ອງເດີ. ແຕ່ຄຳຕອບນະ ຂ້ອຍຮູ້ແລ້ວ ຄຳຕອບຂອງລາວ ຕັ້ງແຕ່ທີ່ຜ່ານມານັ້ນແມ່ນ ໄປຫຼິ້ນນີ້ບໍ່ເມື່ອຍ ລາວວ່າ ຍ່າງ ຂະໜາດຍ່າງນະ ຄິດເອົາ ຕັ້ງແຕ່ບ້ານໂນນຍາງເນາະ ນາປ້າລາວນະ ຮອດບ້ານໂຄກ ກໍວ່າມັນໄກ ມັນໄກພີ່ນ້ອງ ລາວຍ່າງເດ້ ໄປຫຼິ້ນບໍ່ໄດ້ເມື່ອຍ ຍ່າງຫຼົບອອກຫຼົບເຂົ້ານະ ບໍ່ມີແຕ່ກີ້ ບໍ່ເມື່ອຍ. ແຕ່ຄັນວ່າເຮັດວຽກນີ້ເມື່ອຍ ລາວວ່າ ບໍ່ຮູ້ເປັນຫຍັງ ເມື່ອຍໂລດເຮັດວຽກນີ້ ເຮັດໜ້ອຍໜຶ່ງກໍເມື່ອຍ ລາວວ່າ. ແລະຊິມາໂທດສາຍານະ ບໍ່ແມ່ນ ອັນນີ້ຂ້ອຍຢືນຢັນໃຫ້ວ່າບໍ່ແມ່ນເນາະ. ອາດຊິມີສ່ວນກ່ຽວນະເລັກນ້ອຍ ແຕ່ວ່າການທີ່ວ່າເຮົາເຮັດວຽກນະພີ່ນ້ອງ ທຸກຄົນ ຂະໜາດຂ້ອຍປົກກະຕິ ຄົນປົກກະຕິນີ້ແຂງແຮງນີ້ ບໍ່ໄດ້ເປັນບ້າ ບໍ່ໄດ້ເປັນຫຍັງ ເອົາ ເຮັດວຽກຂ້ອຍກໍຍັງເມື່ອຍຄືກັນ ເມື່ອຍ ຂ້ອຍກໍຍັງເມື່ອຍ ເມື່ອຍ ຕົວວຽກໜັກມັນຍັງເມື່ອຍ ໃຈພໍຈະຂາດພຸ້ນແຫຼະພີ່ນ້ອງເອີຍ. ຄືຫຼິ້ນກິລາເຕະບານນີ້ ມັນກໍເມື່ອຍເບິດ ເຮັດຫຍັງກໍເມື່ອຍເບິດ ບໍ່ມີຕົວໃດບໍ່ເມື່ອຍເນາະ. ແລະສິ່ງທີ່ສຳຄັນວ່າບັດນີ້ນິໄສໃຈຄໍ ຫຼືວ່າຈິດໃຈຂອງຄົນຊິເປັນຄົນຈັ່ງໃດ ອັນນັ້ນມັນອີກອັນໜຶ່ງ ອັນນັ້ນເນາະ ອັນນັ້ນມັນອີກຢ່າງໜຶ່ງພີ່ນ້ອງເອີຍ. ມີແຕ່ວ່າຄະແນນວ່າ ອັນນັ້ນກະ ຖ້າຫາກວ່າຢູທູບເບີທີ່ຖ່າຍເພິ່ນຟັງເນາະ ຫຼືວ່າເພິ່ນອາດໄດ້ຟັງເນາະ ຫຼືວ່າຈັ່ງໃດ ຂ້ອຍຊິພິຈາລະນາໃໝ່. ບາງທີຊິຖ້າຜູ້ໃຫຍ່ເພິ່ນຊິວ່າຈັ່ງໃດເນາະ ຄັນວ່າຢ້ານຜິດກ່ຽວກັບຢາເນາະ ແມ່ນຊິໃຫ້ເອົາຢາມາຄືນມາໄວ້ເນາະ. ເພາະວ່າ ຫ້ວຍ ເຈົ້ານ້ອຍວ່າຊັອກ ເປັນຕົວທີບສະແດນ ວ່າເພິ່ນຮ້າຍຕາຍ ຊິມາໂທດວ່າເປັນຍ້ອນຢາ ໄດ້ເປັນໂທດອີກແລ້ວນະພີ່ນ້ອງ ເຫັນບໍ່? ແມ່ນຫຍັງມັນກໍບໍ່ໄດ້ດີຫັ້ນນະ ເຮົາຊ່ອຍໄປແລ້ວມັນຊິເປັນຕົວທີບຫັ້ນນະພີ່ນ້ອງ. ແຕ່ໃຫ້ຮັບຮູ້ໄວ້ວ່າ ຄັນວ່າຕາຍນີ້ ຂ້ອຍວ່າ ອັນນີ້ບໍ່ຕ້ອງເວົ້າຂໍໂທດເດີ ຂໍເວົ້າຕົງໆ ຄັນວ່າຕາຍ ວ່າຊັອກ ວ່າເມື່ອຍນີ້ ຕັ້ງແຕ່ມື້ແລກທີ່ໄດ້ຢາພຸ້ນແຫຼະເນາະ ຕັ້ງແຕ່ເອົາໄປປົວ ແຕ່ວ່າຈົນມາຮອດປັດຈຸບັນ ຈົນເປັນຄົນ ຄືວ່າຂ້ອຍໃນສາຍຕາຂ້ອຍນີ້ ຂ້ອຍວ່າລາວເປັນຄົນປົກກະຕິແລ້ວໃດ໋ພີ່ນ້ອງ ຈົນໄດ້ຮອດຜົວເນາະ ຈົນໄດ້ຮອດຜົວ ລາວກໍເປັນຄົນປົກກະຕິ. ເວລາຂ້ອຍຫຍອກລາວແຕ່ກີ້ເນາະ ເວົ້າເລື່ອງນັ້ນນີ້ ເລື່ອງກາງຄ່ຳກາງຄືນ ລາວກໍຍັງຮູ້ຈັກ ລາວກໍບໍ່ໄດ້ເວົ້າໃດ໋ ລາວກໍ ໃຜຊິເວົ້າສູ່ຟັງເລື່ອງແບບນີ້ ລາວວ່າຫາ ມັນຈັກຊິວ່າຈັ່ງໃດພີ່ນ້ອງ ຈັກຊິວ່າຈັ່ງໃດເນາະ. ກໍເຂົ້າໃຈເນາະ ທຸກຄົນເນາະ. ກໍທີແລກບໍ່ໄດ້ຢາກວ່າດອກ ແຕ່ວ່າຜູ້ໃຫຍ່ເພິ່ນວ່າ ບໍ່ວ່າບໍ່ໄດ້ເດ້ ເຈົ້າບໍ່ເຮັດຄລິບອອກມາຊີ້ແຈງບໍ່ໄດ້ເດ້ລູກ ຈະໄດ້ເປັນຫັ້ນເປັນນີ້ ເຂົາຊິຕິອີກເນາະ ຕິເອື້ອຍຂ້ອຍອີກ ເປັນຍ້ອນຜູ້ໄປຊື້ຢາໃຫ້ບໍ່ ເປັນຍ້ອນວ່າເປັນຍ້ອນຢາເນາະ. ທີ່ຈິງ ຫ້ວຍ ຈັກມັນເປັນຍ້ອນຫຍັງເດີຄົນເນາະ ແຕ່ຄັນວ່າເປັນຍ້ອນຢາແຕ່ກີ້ກະຄືບໍ່ເປັນແຕ່ມື້ແລກພຸ້ນ. ແຕ່ຢານີ້ຂ້ອຍຄິດວ່າຢາໂຕເດີມເດີ ຢາອັນເກົ່າເນາະ. ມີແຕ່ວ່າຜູ້ໃດທີ່ຮັກແພງລາວ ຖ້າເບິ່ງຄລິບຂ້ອຍ ຂ້ອຍນະບໍ່ໄດ້ມີເຈດຕະນາຊິຄຽດຊິຊັງ ຫຼືວ່າມາຊ້ຳເຕີມ. ຖ້າຕິດຕໍ່ໄດ້ເນາະ ໃຫ້ເອົາຢາມາສົ່ງຄືນກໍໄດ້ເນາະ. ແລ້ວວ່າຂ້ອຍຊິເບິ່ງສະຖານະການກ່ອນ ຄັນຍັງແບບວ່າ ຄັນເພິ່ນຍັງອອກຄລິບເນາະ ເວົ້າໃນຊ່ອງຢູທູບທີ່ໄປຖ່າຍຫັ້ນແຫຼະ. ອັນນີ້ບໍ່ໄດ້ມີເຈດຕະນາຊິຄຽດຊິຊັງຊ່ອງຢູທູບດອກເດີພີ່ນ້ອງ ທີ່ໄປຖ່າຍມະນາວນະ ແຮ່ງດີໃຈນຳ ຄະແນນຖ່າຍແລ້ວມີຄົນຊ່ອຍ ດີໃຈນຳ. ພຽງແຕ່ວ່າຄັນໄດ້ຍິນວ່າເປັນຍ້ອນຢາແມ່ນຫຍັງຊັ້ນຊີ້ແຫຼະ ກໍອາດຊິພິຈາລະນາໄປເອົາຢາມາໄວ້ຄືນເນາະ ເອົາມາໄວ້ຄືນ ແລ້ວກໍໃຫ້ເພິ່ນພາກັນໄປປິ່ນປົວເອົາເອງເນາະ ເຮົາຈັ່ງຊິບໍ່ມີບັນຫາ ເຮົາຢ້ານມີບັນຫາ. ສົມມຸດເປັນຫັ້ນເປັນນີ້ມາ ກໍຊິຕິວ່າເປັນນຳເອື້ອຍກຶມ ເປັນນຳຢາເອື້ອຍກຶມອີກ ເພາະວ່າ ຫ້ວຍ ຢາ ບໍ່ແມ່ນເອື້ອຍກຶມເລີຍ ລາວບໍ່ແມ່ນແພດແມ່ນໝໍເດ້ພີ່ນ້ອງເອີຍ. ລາວກໍໄປເອົານຳແພດໝໍທີ່ຊ່ຽວຊານເດ້ ແລະ ຄົນ ບາດນີ້ ຄົນທີ່ຖ້າຟັງລາວແລ້ວນະ ເຊື່ອລາວຫັ້ນນະ ໃຫ້ຄິດຄັກໆເດີພີ່ນ້ອງ ໃຫ້ ຖ້າວ່າເຊື່ອລາວວ່າເປັນຍ້ອນຫືດຍ້ອນຢາ ແມ່ນຫຍັງຊັ້ນຊີ້ນະເນາະ. ຂ້ອຍຊິເວົ້າເດີ ມະນາວນີ້ຂ້ອຍຮູ້ ຂ້ອຍຖ່າຍ ຂ້ອຍ ຂ້ອຍທົດລອງທົດສອບ ຂ້ອຍສັງເກດເບິ່ງມາເບິດແຫຼະ. ເລື່ອງຢານີ້ ສັກເຂົ້າໄປນີ້ ມັນເຮັດໃຫ້ຢາກນອນນີ້ແມ່ນ 10% ທ່ານໝໍເວົ້ານະ 10% ຂ້ອຍຄິດວ່າ 10% ເນາະ. ມັນບໍ່ໄດ້ມີຜົນຮ້າຍແຮງຂະໜາດຈົນວ່າຊິໃຫ້ນອນເບິດມື້ດອກ ແລ້ວກໍເຮັດວຽກຊິເມື່ອຍດອກ. ສ່ວນການຊິເຮັດວຽກຂີ້ຄ້ານຫຼືບໍ່ຄ້ານນະ ຂຶ້ນຢູ່ກັບນິໄສລາວເອງ ກັບມະນາວເອງເດີພີ່ນ້ອງເນາະ ຂຶ້ນຢູ່ກັບລາວເອງ. ຂ້ອຍຊິຍົກຕົວຢ່າງເລື່ອງຜັກ ທຸກຄົນຄິດເອົາແຄ່ເລື່ອງປູກຜັກເນາະ. ເດີ່ນນາລາວນະ ໂອ້ ມັນກວ້າງ ມັນຂວາງໂພນ ແມ່ນຫຍັງ ແມ່ນຫຍັງຕ່າງໆ ບ່ອນປູກນະ ຄືບໍ່ປູກຜັກທຳອິດເນາະ. ແຕ່ກີ້ເປັດໄກ່ກໍຮອດບໍ່ໄດ້ລ້ຽງ ຄືບໍ່ລ້ຽງໄກ່ ບໍ່ມີໄກ່. ພໍ່ຂ້ອຍເອົາໃຫ້ ໄກ່ເອົາໃຫ້ເລີຍ ທັງແມ່ທັງລູກມັນ ໄກ່ກໍອອກແມ່ແຜ່ລູກ. ມີໄກ່ ມີໄກ່ແລ້ວເຮັດແບບໃດພີ່ນ້ອງຊາວນາ? ລ້ຽງເປັດ ລ້ຽງໄກ່ ລ້ຽງງົວ ປູກຝັງ ລ້ຽງສັດເນາະ ເຂົາເອີ້ນກະສິກຳວຽກເນາະ. ບາດນີ້ແນະນຳໃຫ້ປູກຜັກ ປູກບໍ່ໄດ້ ລາວວ່າປູກບໍ່ໄດ້ ມັນມີໄກ່ຫຼາຍ ລາວວ່າເນາະ. ອັນນີ້ຟັງເດີ ຂໍ້ອ້າງລາວ ຂ້ອຍຊິເວົ້າຊີ້ຊະ ຂໍ້ອ້າງລາວນະ ປູກບໍ່ໄດ້ ໄກ່ມັນຕອດໃນຜັກ ມັນມາກິນ ມັນມາເຄ່ຍ. ໂອເຄ ບາດນີ້ຂ້ອຍວ່າ ເຮັດແນວໃດຈັ່ງຊິປູກໄດ້? ມັນຕ້ອງມີແຍງອ້ອມ ລາວວ່າ ມັນຕ້ອງມີແຍງອ້ອມ. ບໍ່ມີເງິນຊື້ ລາວວ່າ ອັນແຍງອ້ອມໄປຊື້ເອົາ ວ່າບໍ່ມີເງິນ ລາວວ່າ ບໍ່ມີເງິນ. ຕອນນັ້ນທີ່ວ່າຈິດໃຈເຮົານີ້ຢາກແນະນຳນ້ອງເນາະ ແນະນຳຄົນທີ່ເຮົາຊ່ອຍນີ້ໃຫ້ມີຊີວິດທີ່ດີຂຶ້ນ. ໂອເຄ ລົງທຶນໃຫ້ ມັນກໍບໍ່ໄດ້ໜັກໜາ ມັນກໍບໍ່ໄດ້ແພງດອກເນາະ ເຮົາກໍລົງທຶນໃຫ້. ພໍດີຊ່ວງເງິນເດືອນອອກ ເງິນເດືອນຢູທູບອອກຊ່ວງນັ້ນ ເຮົາກໍຢາກຊ່ອຍ ລົງທຶນໄປຊື້ຜ້າມາອ້ອມ ຜ້າກັນແສງເດ້ ມັນກໍຖືວ່າກັນເປັດກັນໄກ່ນ້ອຍແມ່ນຫຍັງໄດ້. ກະຫຼັງຈາກອັນຊື້ອັນນັ້ນກະເທົ່າໃດມື້ ເພື່ອຊິອ້ອມນະກະ ເພື່ອຊິເອົາຫຼັກຮົ້ວມາອ້ອມກະຈົນເທົ່າໃດມື້ໄດ້ບອກນະ 3-4 ມື້ພຸ້ນໃດ໋ ຈົນວ່າ ໂອ້ ຈົນເຈັບຫົວເຕີບພຸ້ນແຫຼະພີ່ນ້ອງເອີຍ. ແກພະຍາຍາມແບບອົດເອົາ ອົດເອົາ ພະຍາຍາມຍ້ອງ ຍ້ອງ ຍ້ອງມາຕະຫຼອດ ຢ້ານ FC ເພິ່ນຊິບໍ່ຮັກບໍ່ແພງຫັ້ນນະ ເຮົາກໍເຂົ້າໃຈເນາະ. ແລະບັດນີ້ນີ້ ອ້ອມ ຫຼັງຈາກອ້ອມແມ່ນຫຍັງແລ້ວເບິດ ບາດນີ້ ປູກ ບາດນີ້ ປູກກະຂຸດຄືເຫັນນັ້ນແຫຼະ ນານຜັກອັນນ້ອຍໆນະ ຂຸດກະບໍ່ເອົາຮອດຜັກ ຮອດຫຍ້າອອກຫັ້ນນະ. ເວລາເຮົາຂຸດນານຜັກນີ້ ເຮົາຂຸດໆໆໆເນາະ ເຮົາກວາດ ບາດນີ້ເຮົາເອົາຄາດກວາດອອກ ກວາດອັນຫຍ້ານະອອກ. ເຮົາຢາກໃຫ້ມັນງາມ ເຮົາເອົາຂີ້ແກບມາໂຮຍ ມັນບໍ່ໄດ້ຍາກດອກ ຂີ້ແກບກໍມີວ່າຢູ່. ເຮົາເອົາຂີ້ແກບມາໂຮຍ ແລ້ວເຮົາຈູດ ຈູດ ຈູດ ແລ້ວເຮົາຂະລົນກັບຜັກ ກັບດິນນະ. ໂອ້ຍ ເລື່ອງງາມບໍ່ເວົ້າ ອັນຜັກນະ ບໍ່ຈຳເປັນຕ້ອງໃສ່ປຸຍອີກເນາະ ບໍ່ຈຳເປັນໃສ່ປຸຍອີກ. ບາດນີ້ປູກຮອບແລກກໍໄດ້ກິນຫຍ້າ ກໍຢາກຫົວ ຄືຢາກຫົວ ບໍ່ໄດ້ວ່າຫຍັງດອກ ຢາກຫົວ. ບາດນີ້ພໍດີວ່າມັນອາກາດ ລາວເລີຍເວົ້າວ່າ ໂອ້ຍ ປູກບໍ່ໄດ້ແຫຼະ. ທີແລກເຮົາແນະນຳເນາະ ຄັນປູກຍາມຮ້ອນນະ ເຮົາກໍຫົດຜັກຕອນເຊົ້າກັບຕອນແລງ ຫົດນີ້ໃຫ້ມັນອີ່ມໆເນາະ ມັນແຮງງາມ ມັນໄດ້ກິນຜັກນະ ຫັ້ນນະພີ່ນ້ອງ ມັນໄດ້ກິນແດດ ພໍນ້ຳ ພໍແດດ ພໍຝຸ່ນນະ. ອັນນີ້ນະ ຮູ້ບໍ່ ລາວຫົດນະ ຫົດແບບກາຍໄປເລີຍ ຫົດແບບບົວໜຶ່ງຫັ້ນນະ ພໍແຕ່ວ່າປຽກທາງເທິງນະ ມັນບໍ່ຮອດຮາກມັນ. ເຮົາກໍເລີຍບໍ່ຢາກເວົ້າຫຼາຍຕອນນັ້ນເນາະ. ອັນນີ້ຊິເລົ່າສູ່ຟັງໃຫ້ມັນລະອຽດຊະດອກ. ກະຮູ້ຕົນຊາດເນາະ ເບິ່ງແລ້ວກະ ບາດນີ້ຍາມຮ້ອນ ຍາມຮ້ອນ ຍາມຮ້ອນກະວ່າມັນຮ້ອນຫຼາຍ ຖ້າປູກຍາມຝົນ ປູກແລ້ວມັນງາມເລີຍ ເຮົາກໍບໍ່ໄດ້ສູ້ຫົດ ລາວວ່າ. ກະໂອເຄເນາະ ເພາະວ່າເຮົາຖ່າຍ ເຮົາກໍຢາກມີ ເຮົາກໍຢາກເຮັດໃຫ້ຄົນທີ່ເຮົາຊ່ວຍເຫຼືອນະ ໃຫ້ຜູ້ໃຫຍ່ເບິ່ງວ່າດຸໝັ່ນຫັ້ນແຫຼະ ບໍ່ແມ່ນຫຍັງດອກ. ເຮົາບໍ່ຢາກໃຫ້ເຮັດກໍໄດ້ດອກ ແຕ່ວ່າຜູ້ໃຫຍ່ເພິ່ນກໍຢາກເຫັນວ່າຄົນທີ່ເພິ່ນຊ່ວຍນະ ມີການພັດທະນາ ດຸໝັ່ນບໍ່ ຕັ້ງອົກຕັ້ງໃຈບໍ່ ກ່ອນເພິ່ນຊິໃຫ້ສິ່ງຂອງມາຫຍັງຕ່າງໆ. ຊຸມເຈົ້າຄິດວ່າຂ້ອຍເວົ້າຜິດບໍ່ແຫຼະ ຫຼືຖືກຊະພີ່ນ້ອງເນາະ? ແລ້ວບາດນີ້ນີ້ ໂອເຄ ແມ່ນຄວາມນ້ອງ ແມ່ນຄວາມນ້ອງຫັ້ນແຫຼະວ່າ ເພາະວ່າອາດຊິເປັນຍາມຮ້ອນອີ່ຫຼີ ອາດ ດຊິເປັນຍາມຮ້ອນອີ່ຫຼີເນາະ ເພາະວ່າປູກແລ້ວມັນຕາຍ ຜັກມັນຕາຍຫັ້ນນະ ເຮົາກໍເລີຍໃຫ້ໂອກາດອີກນ້ອງເພິ່ນ ກໍເລີຍຜ່ານຊະເລື່ອງປູກຜັກຊ່ວງນັ້ນ ມາຍາມຝົນບາດນີ້ ຂ້ອຍກໍຖ້າເບິ່ງຢູ່ເປັນຈັ່ງໃດ ຍາມຝົນບາດນີ້ ຍາມຝົນນີ້ງາມເດ້ວ່າ ງາມໂລດວ່າ ປູກອີກບໍ່ງາມອີກ ຕາຍເບິດ ວ່າບໍ່ມີຫຍັງ ປຸຍບາດນີ້ ອ້າວແລ້ວ ວ່າບໍ່ມີປຸຍ ວ່າບວມນ້ຳບາດນີ້ ອ້າວ ກໍຈົນຈະຫົວແທ້ນີ້ວ່າ ບວມນ້ຳ ເຮົາຊິປ້ານມັນໄວ້ຄືຄັນນາບໍ່ ຊາວ່າ ເຮົາກໍເຮັດທາງຮ່ອງນ້ຳອອກຫັ້ນແຫຼະ ວ່າບອກເພິ່ນຫັ້ນນະ ເຮັດຄັນຄູສູງ ເຮົາກໍເຮັດປ່ອຍນ້ຳອອກ ມັນກໍໄຫຼລົງໄປທາງໄຮ່ນາແຫຼະ ເຮັດນາສູງ ແລ້ວກໍອັນ ຄັນຄູຂຶ້ນ ເສຍຫຍ້າອອກ ແລ້ວກໍເອົາປຸຍໃສ່ ປຸຍກໍແມ່ວຽງໄດ້ຊື້ໃຫ້ເນາະພີ່ນ້ອງ ກໍສ່ຳນີ້ແຫຼະພີ່ນ້ອງ ຂໍ້ອ້າງລາວນະ ເວົ້າງ່າຍໆວ່າ ຂ້ອຍຊິເວົ້າວ່າລາວຄ້ານກໍວ່າແມ່ນຊະເນາະ ສ່ວນເລື່ອງຢາເຮັດໃຫ້ນອນນະ ມັນມີປະມານ 10% ມັນກໍບໍ່ຫຼາຍດອກ ແຕ່ວ່າແຕ່ກີ້ນະ ປະຫວັດລາວນະ ໂອ້ຍ ລາວດຸ ຕອນ ຂ້ອຍຊິເວົ້າວ່າ ຕອນທີ່ວ່າລາວເປັນບ້າ ແລ້ວກໍຍັງບໍ່ມີໃຜມາຊ່ອຍລາວນະ ລາວດຸໃດ໋ພີ່ນ້ອງ ລາວດຸ ລາວໄປຫານັ້ນຫານີ້ມາຂາຍມາແລກ ຫາຂຸດຫາຂອງປ່າ ຍາມເຫັດກໍໄປຫາເຫັດ ຍາມມັນໜໍ່ໄມ້ກໍໄປຫາໜໍ່ໄມ້ ເອົາມາແລກນັ້ນນີ້ ມາຂຸດຫັ້ນນີ້ເລາະຂາຍໄດ໋ ແຕ່ກີ້ນະ ຄ່ານີ້ແຫຼະ ວ່າຊິຊະ ຄ່າລາວໄດ້ຮັບການຊ່ວຍເຫຼືອນີ້ແຫຼະ ມັນກໍອາດຊິມີຫຍັງປ່ຽນແປງໄປແຫຼະເນາະ ກໍເປັນກຳລັງໃຈໃຫ້ເພິ່ນຫັ້ນແຫຼະພີ່ນ້ອງເນາະ ກໍຢາກໃຫ້ນ້ອງເພິ່ນມີຫຍັງກໍໃຫ້ເພິ່ນ ຢາກໃຫ້ເພິ່ນເວົ້າຕົງໆເນາະ ເມື່ອຍ ເຮັດບໍ່ໄດ້ ເມື່ອຍບໍ່ຢາກເຮັດກໍບໍ່ເຮັດເນາະ ກໍມາ ບໍ່ໄດ້ຕິໄດ໋ເຮີ້ຍ ຄົນບໍ່ຢາກເຮັດກໍຊິບັງຄັບໃຫ້ຢູ່ເນາະ ກໍບໍ່ຢາກຢູ່ ບໍ່ຕິກັນ ແຕ່ວ່າບໍ່ຢາກໃຫ້ເວົ້າອ້າງໃສ່ຫືດໃສ່ຢາ ຄັນວ່າເປັນນ້ຳຢາແທ້ ກໍມີແຕ່ຊິເອົາຄືນຫັ້ນແຫຼະພີ່ນ້ອງ ຊິສົ່ງຄືນ ຊິເອົາໄປສົ່ງຄືນໃຫ້ທ່ານໝໍເພິ່ນເນາະ ຊິບອກເພິ່ນວ່າ ຜູ້ຄົນເຈັບນີ້ກິນບໍ່ໄດ້ເນາະ ຜູ້ກ່ຽວນີ້ກິນບໍ່ໄດ້ ຫຼືວ່າສັກບໍ່ໄດ້ຫັ້ນນະ ເພິ່ນວ່າເພິ່ນຜິດ ສັກເຂົ້າໄປແລ້ວມັນເມື່ອຍ ກໍບໍ່ຕ້ອງສັກກໍໄດ້ຢາເນາະ ບາງທີເຊົາເລີຍກໍມີເດ້ ຕຸສິດຄິດວ່າເນາະ ເຊົາເລີຍກໍມີ ມີຄົນຖ່າຍຄລິບລາວ ລາວເຊົາໂລດດອກມະນາວ ມີຄົນພາລາວ ຄຳວ່າໃຫ້ລາວຖືກໃຈແດ່ ມີແຕ່ລະມື້ມີຄົນພາລາວເລາະ ຂີ່ລົດຈັກພາໄປຫັ້ນໄປນີ້ ຢາກກິນຫຍັງລາວຊີ້ ລາວຊີ້ໃສ່ ໂອ້ ຢາກກິນເນາະ ແລ້ວກະຊື້ເອົາແມ່ນີ້ ລາວຊິເວົ້າບໍ່ມີເງິນກໍບໍ່ມີເງິນນັ້ນແຫຼະ ແຕ່ວ່າຜູ້ໄປນຳກໍຊື້ໃຫ້ລາວນີ້ ລາວຖືກໃຈແບບນັ້ນ ກໍບໍ່ຕິດອກເນາະພີ່ນ້ອງ ກໍມີແຕ່ເປັນກຳລັງໃຈໃຫ້ເພິ່ນ ກໍຢາກໃຫ້ເພິ່ນສູ້ໆ ພະຍາຍາມດຸໝັ່ນຂຶ້ນຫັ້ນແຫຼະເນາະ ມັນບໍ່ມີໃຜຊ່ອຍໂຕເຮົາໄດ້ຕະຫຼອດໄປດອກພີ່ນ້ອງ ຄັນເຮົາບໍ່ຊ່ອຍໂຕເຮົາເອງເນາະ ແລ້ວກະຝາກຄົນທີ່ຖ່າຍນ້ອງເພິ່ນນຳເນາະ ກະມີແຕ່ພະຍາຍາມຖ່າຍ ກະຢ່າເຊື່ອລາວຫຼາຍຫັ້ນແຫຼະ ກະຮູ້ຢູ່ວ່າລາວເປັນຈັ່ງໃດເນາະ ເພາະວ່າມັນ ຄືທາງຂ້ອຍນີ້ຊ່ອຍລາວມານີ້ ໂອ້ຍ ຈັກຄຳຊິວ່າແຫຼະພີ່ນ້ອງ ແຕ່ຂ້ອຍຊິຢືນຢັນໃຫ້ວ່າບໍ່ກ່ຽວກັບຢາດອກພີ່ນ້ອງ ບໍ່ກ່ຽວກັນ ບາງທີກໍຊິພິຈາລະນາວ່າ ອາດຊິເອົາມາໄວ້ຄືນແຫຼະຢາເນາະ ເພາະວ່າກະສົງສານຜູ້ໃຫຍ່ເນາະ ທີ່ວ່າເພິ່ນຊື້ຫືດຊື້ຢາໃຫ້ ຢ້ານເພິ່ນເສຍໃຈແດ່ ຢ້ານວ່າເປັນນ້ຳຢາແດ່ ແລ້ວກະສາວກຶມຫັ້ນແຫຼະ ສາວກຶມລາວກໍຊິເສຍໃຈຢູ່ເດ້ພີ່ນ້ອງເອີຍ ລາວໄປຄັ້ງລ່າສຸດນີ້ກໍລາວເປັນຄົນໄປເນາະ ໄປບັດຢ້ານວ່າຊິໂທດລາວວ່າປ່ຽນຢາປ່ຽນຫຍັງ ແຕ່ວ່າລາວເປັນຄົນໄປເອົານຳແພດນຳໝໍ ຢ້ານແບບຊີ້ແຫຼະພີ່ນ້ອງ ພໍ່ຮັກແມ່ຮັກຂ້ອຍຈັ່ງໃຫ້ຢ່າຖ່າຍ ຂ້ອຍຊິເວົ້າຊີ້ຊະ ແມ່ນຫັ້ນເປັນນີ້ແລ້ວ ບໍ່ໄດ້ດີໃດ໋ ຖ່າຍໄປນະ ເຂົາຊິໂທດເຮົາ ເຂົາຊິໂທດຕຸສິດ ທຸກຢ່າງນະ ທຸກເລື່ອງນະ ຊິເວົ້າຕົງໆຊີ້ຊະ ຈະໄດ້ເລື່ອງຫືດເລື່ອງຢາອີກ ຄົນເຮົານີ້ແມ່ນຢູ່ ຕອນນີ້ບັດເປັນຫັ້ນເປັນນີ້ມານະ ບໍ່ໄດ້ຄືເວົ້າໃດ ເປັນຍ້ອນຢາເຈົ້າຫັ້ນແຫຼະ ວ່າມາສັກຂ້ອຍ ລູກຂ້ອຍຈັ່ງຕາຍ ເພາະວ່າເພິ່ນຮ້າຍຫັ້ນນະ ລູກຂ້ອຍຈັ່ງຕາຍ ພີ່ນ້ອງຂ້ອຍຈັ່ງຕາຍ ເພາະວ່າຄຳເວົ້າຄົນລີ້ນບໍ່ມີກະດູກເດ້ ເພາະສະນັ້ນກໍເລີຍນັ້ນແຫຼະ ພໍ່ຮັກແມ່ຮັກຂ້ອຍວ່າ ຢ້ານມັນມີບັນຫາອີ່ຕົນຢູ່ດອກ ແຕ່ວ່າເຂົານະ ມັນບໍ່ໄດ້ຢູ່ກັບຮ່ອງກັບລອຍ ຄຳເວົ້າເຂົາ ພຶດຕິກຳເຂົາ ເຮົາຊ່ອຍໄດ້ແຕ່ສ່ຳນີ້ຊະ ອັນນີ້ແຫຼະພີ່ນ້ອງ ແຄ່ນີ້ເດີທຸກຄົນ ມີຄວາມຄິດເຫັນອອກມາແຄ່ນີ້ແຫຼະ ແຄ່ຢາກອອກມາຊີ້ແຈງເລື່ອງຢາເນາະ. ຄັນເພິ່ນໂທດວ່າຢາ ເພິ່ນມາແຫຼະ ເພິ່ນໂທດວ່າຢາ ເຮັດວຽກບໍ່ໄດ້ເປັນຍ້ອນຢາ ແມ່ນຊິເອົາມາໄວ້ຄືນໄດ໋ພີ່ນ້ອງເອີຍເນາະ ຊິເອົາມາໄວ້ຄືນເດີ ອາດຊິບໍ່ໃຫ້ເພິ່ນສັກຕໍ່ດອກເນາະ ໃຫ້ເພິ່ນໄປປິ່ນປົວເອງເພິ່ນຊະເນາະ. ໂອເຄພີ່ນ້ອງ ຖ້າວ່າຕຸສິດເວົ້າຜິດພາດປະການໃດເນາະ ໃຫ້ທຸກຄົນຄອມເມັນມາວ່າຕຸສິດເວົ້າຖືກຫຼືຜິດ ອອກຄວາມຄິດຄວາມເຫັນຊ່ອຍກັນເນາະ. ຊິປະມານນີ້ເດີພີ່ນ້ອງເດີ ກໍຂໍໃຫ້ພໍ່ໆແມ່ໆ ຜູ້ຫຼັກຜູ້ໃຫຍ່ ປ້າລຸງ FC ທຸກຄົນທຸກທ່ານ ຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ປາສະຈາກໂລກໄພ ບຸນຮັກສາ ເທວະດາຄຸ້ມຄອງພີ່ນ້ອງ. ສຳບາຍດີ.